ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ PCP ອາສາຊິມາລະອຽດກ່ຽວກັບທີ່ວ່າຫຼາມເນາະ ທີ່ວ່າອອກມາໃໝ່ລ່າສຸດເນາະ ປີ 2025 ເນາະ ຈະເປັນຫຼາມ AOT ເນາະ. ຂ້າພະເຈົ້າທີ່ວ່າອອກແບບຕາມທີ່ວ່າໂລເຄຊັນເນາະ, ປັດຈຸບັນນີ້ມີທັງຟີ 16 ແລ້ວກໍ 12 ເນາະ, ອັນນີ້ຈະເປັນທີ່ວ່າຟີ 12 ເນາະ, ຕົວນີ້ຈະເປັນທີ່ວ່າຟີ 16 ເນາະ ຕົວໃຫຍ່ນີ້ເນາະ ປະມານນີ້ແຫຼະເນາະ. ຫຼາມນີ້ຈະເປັນຫຼາມທີ່ວ່າ AOT ເນາະ ກໍຊິປະມານນີ້ເນາະ ທີ່ວ່າຫຼາມທີ່ວ່າຍາວ 40 ຊັງຕີແມັດເນາະ ຈະເປັນທີ່ວ່າຫຼາມ AOT ເນາະ ຕົວນີ້ເນາະ ຈະເປັນຫຼາມ AOT ເນາະ ເກົ້າກຽວເນາະ ປັດຈຸບັນນີ້ເນາະ ເກົ້າກຽວເນາະ. ສາມາດວ່າພົ້ນໄດ້ທີ່ວ່າ 90 ຫາ 150 ແມັດເນາະ, ທາງບໍລິສັດໄດລວນເທມມາໃຫ້ເລີຍເນາະ ຕົວນີ້ເນາະ. ມັນຈະເປັນທີ່ວ່າຫຼາມໄດລວນ 100% ເນາະ ຈະເປັນຫຼາມ AOT ເນາະ ອອກມາໃໝ່ລ່າສຸດເນາະ ປະມານນີ້ເນາະ. ດຽວຂ້າພະເຈົ້າຊິໃຫ້ເບິ່ງກຽວເນາະ ຫຼາມກຽວປຶກອັນໂລດເນາະ. ເຫັນບໍ່ ປະມານນີ້ເນາະ ມັນຈະນ້ອຍແບບນີ້ເນາະ ມັນກຽວນ້ອຍຕຶງແບບນີ້ເນາະ ທີ່ວ່າຍິງໄດ້ໄກເນາະ ເຫັນບໍ່. ຫຼາມທີ່ມາດຕະຖານດີເນາະ ປະມານນີ້ແຫຼະເນາະ ມັນຈະກຽວນ້ອຍຕຶງເນາະ. ມັນບໍ່ຕ່າງຫຍັງກັບທີ່ວ່າຫຼາມທີ່ວ່າຄືຟອນເທເລເລີຍເນາະ. ມັນຈະກຽວນ້ອຍຕຶງແບບນີ້ເນາະ, ອັນຈະເປັນຫຼາມທີ່ວ່າຟີ 16 ເນາະ ຕົວນີ້ເນາະ ຟີ 16 ເນາະ ປະມານນີ້ແຫຼະເນາະ. ທຳປາຍລາຍນີ້ອອກແບບແບບນີ້ເນາະ ທີ່ວ່າໄດ້ມາດຕະຖານດີເນາະ ພິເສດເນາະ. ສຳລັບທີ່ວ່າເຈາະສອງຄູນີ້ນະ ເຫັນບໍ່ ຕົວນີ້ມັນຈະຢູ່ໃນເນາະ ມັນຈະຄັນຫໍຢູ່ໃນເນາະ ມັນຈະບໍ່ແມ່ນຢູ່ນອກ ເຫັນບໍ່. ຂ້າພະເຈົ້າທີ່ວ່າເຫັນສອງອັນເນາະ ຕົວນີ້ສອງຄັນເນາະ ນີ້ ບາງຄົນຜະລິດນີ້ທີ່ວ່າໂຕຢູ່ຄັນຢູ່ເຄິ່ງກາງນີ້ມັນພຽງກັບຕົວນີ້ເນາະ ແຕ່ຂອງຂ້າພະເຈົ້ານີ້ບໍ່ພຽງນະ ເຫັນບໍ່ ນີ້ ມັນຈະເຂົ້າໜ້ອຍໜຶ່ງເນາະ ປະມານ 0.5 ມິນເນາະ ຕົວນີ້ມັນຈະເຂົ້າຢູ່ໃນຫັ້ນນະ ຢູ່ໃນຫັ້ນເນາະ. ອັນຈະເປັນທີ່ວ່າຫຼາມ AX ເນາະ ຫຼາມຕົວນີ້ເນາະ ແລະສຳຄັນເນາະ ພິເສດເນາະ ເວລາຫາງເຂົ້ານີ້ ຫາງເຂົ້າພຽງບ່ອນນີ້ເນາະ ເພື່ອບໍ່ ຂ້າພະເຈົ້າທີ່ວ່າຕັດແບບນີ້ ບໍ່ຢາກໃຫ້ປີ້ນໄປປີ້ນມາແບບນີ້ເນາະ ເວລາທີ່ວ່າໃສ່ຊຸກຟີນີ້ເນາະ ເວລາທີ່ວ່າມາຈັດນອກປຶກ ມັນຈະບໍ່ສາມາດປີ້ນໄປປີ້ນມາແບບນີ້ໄດ້ເນາະ. ຖ້າວ່າເຮັດໝໍໆແບບນີ້ ມັນປີ້ນໄດ້ 100% ເນາະ ແຕ່ຂ້າພະເຈົ້າອອກແບບແບບນີ້ ເພື່ອວ່າບໍ່ຢາກໃຫ້ປ່ຽນເນາະ ປະມານນີ້ແຫຼະເນາະ. ປະມານນີ້ເນາະ ຈະເປັນຫຼາມທີ່ວ່າ AX ເນາະ. ຂ້າພະເຈົ້າຊິໃຫ້ເບິ່ງທາງກົກມາ ເຫັນບໍ່ ຫຼາມກຽວເນາະ ທີ່ວ່າມາດຕະຖານດີ 100% ແນ່ນອນເນາະ ປະມານນີ້ແຫຼະເນາະ. ສຳຄັນເນາະ ຫຼາມນີ້ທີ່ວ່າຮັບປະກັນໃຫ້ທີ່ວ່າ 2 ປີເນາະ ຮັບປະກັນໃຫ້ 2 ປີເນາະ ມີບັນຫາຫຍັງສາມາດປ່ຽນຄືນໄດ້ 100% ເນາະ ພາຍໃນ 2 ປີນີ້ເນາະ. ສຳລັບຫຼາມທີ່ຂ້າພະເຈົ້າທີ່ວ່າອອກແບບມານີ້ເນາະ ສຳລັບລາຄານີ້ ລູກຄ້າທ່ານໃດທີ່ວ່າເອົາຫຼາຍ ຂ້າພະເຈົ້າຫຼຸດຫຼາຍເນາະ ເອົາໜ້ອຍ ຂ້າພະເຈົ້າຫຼຸດຕາມນັ້ນເນາະ ປະມານນີ້ແຫຼະເນາະ. ລາຄານີ້ປະມານນີ້ເນາະ ຫຼາມນີ້ທີ່ວ່າສາມາດວ່າພໍໄດ້ເວົ້າແລ້ວກໍເວົ້າອີກ 90 ຫາທີ່ວ່າ 150 ແມັດເນາະ ປະມານນີ້ເນາະ. ສຳລັບປືນອັດລົມທີ່ວ່າຫຼາມທີ່ວ່າຂ້າພະເຈົ້າອອກແບບນີ້ ລູກຄ້າຕ້ອງໄດ້ເຈາະຈົງວ່າໃຊ້ກັນປືນອັດລົມລຸ້ນນີ້ລຸ້ນນັ້ນເນາະ ເພາະວ່າບໍ່ຊຸກເຂົ້າຂອງແຕ່ລະຊຸກຟີນີ້ບໍ່ຄືກັນເນາະ ບາງຄັ້ງຍາວບາງຄັ້ງສັ້ນເນາະ. ຕົວຢ່າງວ່າຂອງ M4 ກັບ M2 ກໍບໍ່ຄືກັນເນາະ ບໍ່ຊຸກເຂົ້າຕົວນີ້ເນາະ. ຜູ້ໃດໃຊ້ M2 ຫຼືວ່າທັກມາຫາຂ້າພະເຈົ້າໂດຍກົງເນາະ ຖ້າຜູ້ໃດບໍ່ຮູ້ຊື່ປືນນີ້ທີ່ວ່າສົ່ງຮູບທີ່ວ່າປືນມາເນາະ ຂ້າພະເຈົ້າທີ່ວ່າສົ່ງໃຫ້ເນາະ. ສຳລັບ M4 ນີ້ມັນຈະຍາວກວ່າຂອງ M2 ໜ້ອຍໜຶ່ງເນາະ ບໍ່ເກີນນີ້ເນາະ. ມັນຈະບໍ່ແມ່ນລຸ້ນດຽວກັນໃດ໋ ຂອງຕາຕິໂກກໍມັນລຸ້ນຕ່າງຫາກເນາະ ຂອງຕາຕິໂກນີ້ 7.5 ມິນເນາະ 7.5 ຊັງຕີແມັດເນາະ ຕົວນີ້ເນາະ. ຂອງ Top A ຟາຕໍບໍ່ 8.8 ຊັງຕີແມັດເນາະ ຕົວນີ້ເນາະ. ແຕ່ວ່າຂອງອັນນ່າ ທີ່ວ່າລຸ້ນອື່ນນີ້ ຂອງອັນນ່າ ຕາຕິໂກນີ້ມັນຈະມີ 7.5 ຊັງຕີແມັດເນາະ ຕົວນີ້ບໍ່ຊຸກເຂົ້ານີ້ເນາະ ບໍ່ຄືກັນເນາະ. ຜູ້ໃດທີ່ວ່າຊື້ຫຍັງທີ່ວ່າສຶກສາໃຫ້ດີໆເນາະ ບໍ່ແມ່ນວ່າຊຸກແລ້ວກໍຊື້ມາແລ້ວກໍບໍ່ມີແນວໃຊ້ບໍ່ໄດ້ ມັນຈະຍາກເນາະ. ພິເສດເນາະ ຕົວນີ້ມັນຈະມີແຕ່ວ່າຟີ 12 ຟີ 16 ຟີ 11 ເນາະ ໂຕບໍ່ຊຸກເຂົ້ານີ້ເນາະ ແຕ່ລະຊຸກຟີນີ້ບໍ່ຄືກັນເນາະ. ລາຍລະອຽດນີ້ຄືຂ້າພະເຈົ້າເວົ້າຫັ້ນແຫຼະ ທີ່ວ່າອັນນ່າ ຜູ້ໃດໃຊ້ລຸ້ນໃດສົ່ງຮູບປືນມາເນາະ ຂ້າພະເຈົ້າຊິສົ່ງໃຫ້ເນາະ ຫຼາມນີ້ເນາະ ແຕ່ລະຮູບແຕ່ລະລຸ້ນບໍ່ຄືກັນເນາະ. ເຫັນບໍ່ ສຳຄັນເນາະ ບ່ອນຕົວນີ້ນີ້ເນາະ ສຳຄັນເນາະ ບ່ອນກຶນຕົວນີ້ເນາະ ບ່ອນກຶນຕົວນີ້ທີ່ວ່າຫຼາຍຄົນທີ່ວ່າອອກແບບບໍ່ເປັນເນາະ ບ່ອນກຶນອັນນ່າ ຫຼາມປືນຕົວນີ້ເນາະ. ອອກແບບທີ່ວ່າເຂົາເຈົ້າອອກແບບແລ້ວທີ່ວ່ານະ ບໍ່ຮູ້ນຳໃຊ້ວ່າຈັກມິນຈັກມິນເນາະ ຕົວນີ້ເນາະ. ຕົວຢ່າງວ່າຂ້າພະເຈົ້າທີ່ວ່າອອກແບບຫຼາມນີ້ທີ່ວ່າປະມານນີ້ເນາະ ແຕ່ບ່ອນນີ້ໄປຫາບ່ອນນີ້ນີ້ບໍ່ມີກຽວເນາະ ແຕ່ຢູ່ໃນອັນນ່າ ຫຼາມກຽວນີ້ເນາະ ປະມານສ່ຳນີ້ເນາະ. ຫຼາມຢູ່ບ່ອນທາງອີນີ້ບໍ່ມີກຽວເນາະ ນີ້ມັນເຂົ້າໄດ້ເລີຍ. ແຕ່ບ່ອນນີ້ມາຫາກົບນີ້ທີ່ວ່າມີກຽວເນາະ ສຳລັບຫຼາມປືນທີ່ຂ້າພະເຈົ້າຜະລິດນີ້ເນາະ. ຂອງບາງຄັ້ງນີ້ທີ່ວ່າ ຂອງບາງຮ້ານນີ້ທີ່ວ່າ ແຕ່ບໍ່ຮູນີ້ໄປເນາະ ມີກຽວເລີຍເນາະ ພວກໂລທາບໍ TK ບໍ ອີ່ຫຍັງຕ່າງໆເນາະ AN8 ບໍ ທີ່ວ່າບາງຄົນຜະລິດນີ້ທີ່ວ່າບໍ່ໄດ້ມາດຕະຖານເນາະ ເພາະວ່າຕັ້ງແຕ່ນີ້ມາຫານີ້ມີກຽວໝົດເນາະ. ແຕ່ຄືຂ້າພະເຈົ້າອອກແບບນີ້ ແຕ່ວ່າແຕ່ມາຫານີ້ນີ້ມີກຽວເນາະ ແຕ່ຄັນລຸກມານີ້ລົງນີ້ບໍ່ມີກຽວເນາະ. ມັນມີຄວາມລະສອງຫຼາຍຢ່າງເນາະ ທີ່ວ່າກຽວນີ້ ຫຼາມກຽວອີ່ຫຍັງຕ່າງໆນີ້ ສຳຄັນແມ່ນໃຫ້ເບິ່ງທີ່ກຽວເນາະ ສຳລັບປືນອັດລົມ ຫຼືວ່າຊື້ປືນອັດລົມເນາະ. ຫ້ເບິ່ງຂີ້ກຽວເນາະ. ເຫັນບໍ່? ກຽວທີ່ວ່າໄດ້ມາດຕະຖານດີນີ້ປະມານນີ້ນະ ມັນຈະບໍ່ເປະເນາະ. ລາມກຽວທີ່ວ່ານຳເຂົ້າຈາກຕ່າງປະເທດໂດຍກົງ ຫຼືວ່ານຳເຂົ້າຈາກທີ່ວ່າຂອງບໍລິສັດໃດດ່ວນນີ້ ມັນຈະຕຶງ ມັນຈະນ້ອຍເນາະ. ເພາະສະນັ້ນທີ່ວ່າຍິງລູກໄດ້ທົ່ວໄປນີ້ ມັນຈະໂອກາດທີ່ວ່າສູງເນາະ. ລາມກຽວແປ ໂຕໜາ ໂຕໃຫຍ່ ມັນຈະຍິງບໍ່ໄດ້ໄກເນາະ ເພາະວ່າຂີ້ກຽວຫຼາຍເນາະ. ເວລາຂີ້ກຽວຫຼາຍແລ້ວເຮັດໃຫ້ລູກປືນນີ້ທີ່ວ່າຕົກຕ່າງໄວເນາະ ປະມານນີ້ເນາະ ກ່ຽວກັບທີ່ວ່າລະບົບປືນອາລົມ ຫຼືວ່າລະບົບລາມປືນນີ້ເນາະ. ຄັນກໍລະນີລູກຄ້າທ່ານໃດທີ່ວ່າເອົາຫຼາຍນີ້ ຂ້າພະເຈົ້າຫຼຸດເປັນພິເສດໃຫ້ເນາະ ສຳລັບລາມປືນເບີ ປືນອາລົມນີ້ເນາະ. ປັດຈຸບັນນີ້ມັນຈະມີທັງເບີ 1 ເບີ 2 ເບີ 3 ເນາະ ສຳລັບລາມນີ້ເນາະ. ຜູ້ໃດຕ້ອງການເບີໃດ ສາມາດອິນບັອກຫາ ຫຼືວ່າຖາມຫາໄດ້ເນາະ ປະມານນີ້ແຫຼະເນາະ. ທີ່ວ່າອັນນີ້ທີ່ວ່າຈັດໃຫ້ລູກຄ້າໂດຍສະເພາະໂດຍກົງເນາະ. ສາມອັນນີ້ທີ່ວ່າເຂົາເຈົ້າທີ່ວ່ານະ ສາມອັນຢູ່ສະຫວັນນະເຂດນີ້. ຕົວນີ້ນີ້ຈະເປັນທີ່ວ່າຊຽງຂວາງເນາະ ສອງອັນຊຽງຂວາງ ອັນໜຶ່ງຂອງນະຄອນຫຼວງເນາະ. ອັນນີ້ຈະເປັນລາມທີ່ວ່າ 12 ມິນເນາະ. ສີ່ອັນນີ້ຈະເປັນຂອງອຸດົມໄຊເນາະ. ຂ້າພະເຈົ້າບໍ່ເວົ້າຊື່ເນາະ ບໍ່ໄດ້ ຈະແບບນີ້ເນາະ ເຂົາເຈົ້າໜາອີກເນາະ. ແລ້ວກໍສອງອັນນີ້ຈະເປັນທີ່ວ່າແຂນພ້ອມສະລິງເນາະ. ສອງອັນນີ້ ສາມອັນນີ້ຈະເປັນທີ່ວ່າຂອງອັນນ່າ ໄຊຍະບູລີເນາະ ຕົວນີ້ເນາະ ແລະອີກອັນໜຶ່ງຂອງຫຼວງພະບາງເນາະ. ສອງອັນຈະເປັນຂອງແຂວງຈຳປາສັກເນາະ. ອັນນີ້ຈະເປັນທີ່ວ່າ ມັນຈະມີຂອງອັດຕະປືອັນໜຶ່ງເນາະ. ອັນນີ້ຈະເປັນທີ່ວ່າ ຕົວນີ້ຂ້າພະເຈົ້າເຮັດເພື່ອເນາະ ຕົວນີ້ເນາະ ຝາກເພື່ອເນາະ. ປະມານນີ້ແຫຼະເນາະ. ຜູ້ໃດຕ້ອງການເບີໃດສາມາດທັກຫາ ໂທຫາໄດ້ເນາະ. ເພື່ອມີພ້ອມສົ່ງເນາະ ປັດຈຸບັນນີ້ລາມນີ້ເນາະ ຄືຂ້າພະເຈົ້າວ່ານະ ລາມຂອງຂ້າພະເຈົ້ານີ້ຮັບປະກັນໃຫ້ 2 ປີເລີຍ ຍິງລູກອີ່ຫຍັງກໍຢ່າ. ອັນຫຼັກໆທີ່ວ່າສຳລັບເບີ 1 ນີ້ໃຫ້ຍິງຂະໜາດ 4.518 ເນາະ ສຳລັບມາຍິງລູກຫົວລະເບີດແມ່ນເນາະ. ຖ້າມາຍິງລູກຫົວອັນນ່າ ຫົວທຳມະດາ ຫົວໂດນ ຫຼືວ່າມໍເຕີ ໃຫ້ຍິງຂະໜາດ 4.52 ເນາະ ສຳລັບເບີ 1 ເນາະ. ສຳລັບເບີ 3 ນີ້ ເບີ 2 ນີ້ທີ່ວ່າໃຫ້ຍິງລູກທົ່ວໄປແມ່ນ ທີ່ວ່າຂະໜາດ 5.52 ເນາະ 5.52 ນີ້ໃຊ້ໄດ້ໝົດເນາະ. ສຳລັບເບີ 2 ເນາະ 5.52 ໃຊ້ໄດ້ໝົດ. ສຳລັບລູກທີ່ວ່າຫົວລະເບີດບໍ່ ສະຫຼຸບບໍ່ ໃຫ້ໃຊ້ທີ່ວ່າຂະໜາດ 5.518 ເນາະ ທີ່ວ່າຍິງໄດ້ໄກທີ່ສຸດເນາະ. ປະມານນີ້ແຫຼະເນາະ ສຳລັບລາມປືນອາລົມຂອງຂ້າພະເຈົ້ານີ້ເນາະ. ຖ້າວ່າລູກຄ້າທ່ານໃດຕ້ອງການແບບໃດ ຢາກຍິງລູກແບບໃດ ສາມາດທັກຫາໄດ້ເນາະ. ເພາະວ່າບໍ່ລູກນີ້ ແຕ່ລະແບບ ແຕ່ລະລູກນີ້ມີລູກບໍ່ຄືກັນເນາະ. ຖ້າວ່າຢາກໃຫ້ອອກແບບລູກທົ່ວໄປ ຂ້າພະເຈົ້າອອກແບບໄດ້ໝົດເນາະ. ຖ້າວ່າໃຫ້ຍິງລູກຫົວລະເບີດຢ່າງດຽວ ຂ້າພະເຈົ້າອອກແບບໄດ້ໝົດເນາະ. ຂ້າພະເຈົ້າມື້ນີ້ມາລາມຢູ່ຂອງ AX ໂດຍສະເພາະເນາະ ແລະມັນຈະມີຂອງອັນນ່າ ໂຄໂດ ໂຄໂດອູ ໂຄໂດຊື່ເນາະ ສຳລັບລາມປືນອາລົມນີ້ ແລ້ວກໍມັນຈະມີຂອງເຕີມິນາຕໍນຳເນາະ. ລູກຄ້າທ່ານໃດຢາກໄດ້ແບບໃດ ຕ້ອງການແບບໃດ ສາມາດອິນບັອກຫາໄດ້ເນາະ. ເບີໂທຕາມໜ້າຈໍນີ້ເລີຍເນາະ 918 36709 ເນາະ ເບີໂທຂອງຂ້າພະເຈົ້ານີ້ເນາະ ປະມານນີ້ແຫຼະເນາະ. ວິດີໂອນີ້ຈົບພຽງເທົ່ານີ້ເນາະ ຂໍຂອບໃຈເນາະ.